ລະບົບການສຶກສາຂອງປະເທດສິງກະໂປກໍເປັນທີ່ໜ້າເຊື່ອຖືທີ່ສຸດລະດັບໂລກ. ສະນັ້ນ ຂ້ອຍຈຶ່ງໝັ້ນໃຈວ່າ ສະຖາບັນທີ່ດີທີ່ສຸດທີ່ຂ້ອຍເລືອກຮຽນກໍຄືວິທະຍາໄລແທັບແລນຂອງສິງກະໂປ. ຢູ່ທີ່ນີ້ ພວກເຮົາຈະມີໂອກາດ ແລະ ປະສົບການຫຼາກຫຼາຍຮູບແບບຂອງການຮຽນຮູ້ທີ່ແຕກຕ່າງກັນ, ເຊິ່ງເຮົາຈະບໍ່ເສຍໃຈເລີຍທີ່ໄດ້ຮັບການສຶກສາລະດັບຊັ້ນນຳຂອງປະເທດສິງກະໂປ. ວິທະຍາໄລແຄັບແລນມີສອງອາຄານຮຽນ ພ້ອມດ້ວຍສິ່ງອຳນວຍຄວາມສະດວກສະບາຍລະດັບໂລກ. ນອກຈາກນີ້ຍັງມີຫໍສະໝຸດທີ່ເປັນບ່ອນໃຫ້ນັກຮຽນໃຊ້ເພື່ອການຮຽນຮູ້ ພ້ອມດ້ວຍສິ່ງອຳນວຍຄວາມສະດວກສະບາຍຫຼາກຫຼາຍ, ບໍ່ວ່າຈະເປັນປຶ້ມ, ຄອມ ແລະ ບ່ອນນັ່ງຮຽນສຳລັບໃຊ້ໃນການຄົ້ນຄວ້າ ຫຼື ເຮັດລາຍງານ. ນອກຈາກນີ້ຍັງມີການນຳໃຊ້ອິນເຕີເນັດເຂົ້າໃນການສິດສອນ ເພື່ອໃຫ້ນັກຮຽນໄດ້ຊອກຫາຂໍ້ມູນຕ່າງໆໄດ້ງ່າຍຂຶ້ນອີກດ້ວຍ. ນອກຈາກຄວາມສະອາດ ແລະ ກວ້າງຂວາງແລ້ວ, ຫ້ອງຮຽນທຸກຫ້ອງຍັງມີອຸປະກອນທີ່ທັນສະໄໝ ເພື່ອຊ່ວຍໃຫ້ອາຈານໄດ້ນຳໃຊ້ເພື່ອໃຫ້ງ່າຍຂຶ້ນຕໍ່ການສອນ. ເຊິ່ງເທັກໂນໂລຢີດັ່ງກ່າວນີ້ຈະເຮັດໃຫ້ນັກຮຽນເຂົ້າໃຈບົດຮຽນ ແລະ ລາຍລະອຽດຕ່າງໆຂອງບົດຮຽນໄດ້ດີຂຶ້ນ. ຍິນດີຕ້ອນຮັບເຂົ້າສູ່ຫ້ອງຮຽນແຫ່ງອະນາຄົດ. ຫໍພັກນັກສຶກສາກໍປອດໄພ ແລະ ສະດວກສະບາຍ, ເຊິ່ງຕັ້ງຢູ່ໃກ້ກັບໂຮງຮຽນ, ໃຊ້ເວລາຍ່າງພຽງ 3 ນາທີກໍຮອດແລ້ວ. ເຮັດໃຫ້ສະດວກສະບາຍຕໍ່ນັກສຶກສາທີ່ອາໄສຢູ່ອາຄານແຫ່ງນັ້ນ. ນອກຈາກນີ້ຍັງມີສະຖານີລົດໄຟເຖິງຫົກແຫ່ງທີ່ຕັ້ງຢູ່ໃກ້ກັບໂຮງຮຽນ ແລະ ພ້ອມກັນນັ້ນຍັງມີຫ້າງສັບພະສິນຄ້າຫຼາກຫຼາຍ ທີ່ເຮັດໃຫ້ນັກຮຽນສາມາດໄປເລາະ ແລະ ຊື້ເຄື່ອງໄດ້ຕາມສະບາຍ. ການທີ່ໄດ້ມາຮຽນຢູ່ທີ່ນີ້ເຮັດໃຫ້ຂ້ອຍມີຄວາມໝັ້ນໃຈຫຼາຍຂຶ້ນກວ່າເກົ່າ. ຂ້ອຍສາມາດຄົ້ນພົບສິ່ງໃໝ່ໆທີ່ໜ້າສົນໃຈ, ພ້ອມກັບເສີມສ້າງສັກກະຍະພາບຕ່າງໆໃນຕົວຂອງຂ້ອຍ. ຄົນທີ່ວິທະຍາໄລແຄັບແລນນີ້ແມ່ນມາຈາກຫຼາຍປະເທດ ເຊັ່ນ ໄທ, ອິນໂດເນເຊຍ, ກຳປູເຈຍ, ເກົາຫຼີໃຕ້, ມຽນມາ ແລະ ຈີນ. ສ່ວນຂ້ອຍເອງແມ່ນມາຈາກປະເທດລາວ. ຜ່ານການຮຽນຮູ້ ແລະ ການເຮັດກິດຈະກຳພາຍໃນຫ້ອງຮຽນ, ຂ້ອຍໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງກ່ຽວກັບວັດທະນະທຳຂອງໝູ່ເພື່ອນໃນຫ້ອງ. ພ້ອມດຽວກັນນັ້ນ, ຂ້ອຍຍັງໄດ້ຮຽນຮູ້ວິທີການເວົ້າພາສາອັງກິດ ແລະ ພາສາຈີນໄດ້ຢ່າງຄ່ອງແຄ້ວນຳອີກ. 你好，我的名字 ປະລິວັດ ຈະເລີນສຸກ. ປະເທດສິງກະໂປປຽບເໝືອນສູນລວມດ້ານວັດທະນະທຳ, ໂດຍປະກອບມີຫຼາກຫຼາຍສັນຊາດ ແລະ ສາສະໜາ, ເຊິ່ງມັນສະແດງອອກທາງດ້ານອາຫານການກິນ. ອາຫານທີ່ພວກເຮົາສາມາດຊອກຫາໄດ້ງ່າຍແມ່ນອາຫານຈີນ, ອາຫານອິນເດຍ ແລະ ອາຫານມາເລ. ນອກນີ້ກໍຍັງມີອາຫານຕາເວັນຕົກ, ເຊິ່ງບັນດາອາຫານເຫຼົ່ານີ້ສາມາດຊອກເຫັນໄດ້ພາຍໃນ. ວິທະຍາໄລແຄັບແລນແມ່ນຕັ້ງຢູ່ໃນໃຈກາງເມືອງ, ເຊິ່ງສະດວກຕໍ່ການຊອກຫາ, ເສັ້ນທາງການສັນຈອນກໍງ່າຍ. ເຊິ່ງຕ້ອງຂໍຂອບໃຈລະບົບການຂົນສົ່ງທີ່ມີປະສິດທິພາບຂອງປະເທດສິງກະໂປ, ເຊິ່ງມັນສ້າງຄວາມສະດວກ ແລະ ປອດໄພໃຫ້ແກ່ເຮົາ, ບໍ່ວ່າເຮົາຈະຕ້ອງການເດີນທາງໄປໃສ ແລະ ເວລາໃດກໍຕາມ. ເຫດຜົນທີ່ນ້ອງເລືອກຮຽນແຄັບແລນ ກໍເພາະວ່າແຄັບແລນໄດ້ມີເຄືອຂ່າຍທີ່ເປັນມະຫາວິທະຍາໄລທີ່ມີຊື່ສຽງລະດັບໂລກ ແລະ ນອກຈາກນັ້ນແຄັບແລນກໍຍັງໄດ້ສະເໜີຫຼາກຫຼາຍຫຼັກສູດທີ່ທ່ານສາມາດເລືອກຮຽນໄດ້. ນອກຈາກນັ້ນຍັງມີຜູ້ໃຫ້ຄຳແນະນຳທາງດ້ານສາຍການຮຽນທີ່ເໝາະສົມກ່ຽວກັບຕົວທ່ານໄດ້. ຖ້າປຽບທຽບແລ້ວ, ຈຸດພິເສດຂອງແຄັບແລນກໍຄືສະເໜີຫຼັກສູດທີ່ດີ ແລະ ສັ້ນກວ່າ, ເຊິ່ງສາມາດໃຊ້ແນວຮຽນຈົບໄວກວ່າ, ແຕ່ເຖິງຢ່າງໃດກໍຕາມ, ອາຈານຈະໃຫ້ຄວາມໝັ້ນໃຈວ່າເຮົາຈະເຂົ້າໃຈບົດຮຽນເປັນຢ່າງດີ ແລະ ນອກຈາກນັ້ນຍັງມີກິດຈະກຳລວມໝູ່ພາຍໃນຫ້ອງຮຽນ, ເຊິ່ງສາມາດໃຫ້ເຮົາມີຄວາມກະຕືລືລົ້ນໃນການຮຽນເປັນຢ່າງດີ. ການຮຽນຢູ່ໂຮງຮຽນແຫ່ງນີ້, ພວກເຮົາໄດ້ມີໂອກາດໃນການເຮັດກິດຈະກຳນອກຫ້ອງຮຽນ, ເຊິ່ງມັນຊ່ວຍໃຫ້ພວກເຮົາໄດ້ພັດທະນາທັກສະຄວາມຮູ້ຄວາມສາມາດນຳອີກດ້ວຍ. ສະມາຄົມນັກຮຽນຢູ່ໂຮງຮຽນແຫ່ງນີ້ໄດ້ມີການຈັດກິດຈະກຳຕ່າງໆໃຫ້ນັກຮຽນ, ໂດຍທີ່ວ່າອີງຕາມຄວາມມັກຂອງນັກຮຽນເປັນຕົ້ນ, ບໍ່ວ່າຈະເປັນດ້ານກິລາ ຫຼື ສິລະປະ ແລະ ຍັງມີການແລກປ່ຽນໃນການສະແດງອອກຕ່າງໆ. ນອກນັ້ນມີການຈັດກຸ່ມໃຫ້ນັກຮຽນຈາກປະເທດຕ່າງໆທີ່ມາຈາກເກົາຫຼີ, ຫວຽດນາມ ແລະ ກຸ່ມນັກຮຽນລາວ. ໂດຍກິດຈະກຳດັ່ງກ່າວແມ່ນຈະເນັ້ນໃນເລື່ອງການຊອກວຽກເຮັດງານທຳໃຫ້ນັກຮຽນເນາະ, ໂດຍທີ່ວ່າເປັນຕົ້ນແມ່ນການຂຽນຊີວະປະຫວັດ, ການຕອບຄຳຖາມເວລາຖືກສຳພາດ. ວິທະຍາໄລແຄັບແລນໄດ້ສ້າງໃຫ້ນັກຮຽນມີຄວາມເປັນຜູ້ນຳສູງ ແລະ ເປັນບຸກຄະລາກອນທີ່ດີ. ສະພາບແວດລ້ອມການຮຽນທີ່ດີ ເຮັດໃຫ້ຂ້ອຍໄດ້ມີໂອກາດຮຽນຮູ້ໄດ້ຫຼາຍກວ່າຢູ່ປະເທດລາວ. ຂ້ອຍພ້ອມແລ້ວທີ່ຈະນຳໃຊ້ການຮຽນຮູ້ທັງໝົດທີ່ຂ້ອຍຮຽນມາ ເພື່ອພັດທະນາປະເທດໃຫ້ດີຂຶ້ນ. ວິທະຍາໄລແຄັບແລນເຮັດໃຫ້ຂ້ອຍມີຄວາມໝັ້ນໃຈຫຼາຍຂຶ້ນ. ຕອນນີ້ຂ້ອຍຮູ້ສຶກຕື່ນເຕັ້ນ ແລະ ດີໃຈທີ່ຈະໄດ້ແບ່ງປັນປະສົບການ ແລະ ວັດທະນະທຳຂອງປະເທດລາວໃຫ້ໝູ່ເພື່ອນຂອງຂ້ອຍໄດ້ຮັບຮູ້. ຫຼັງຈາກທີ່ນ້ອງໄດ້ມາຮຽນຢູ່ແຫ່ງນີ້, ນ້ອງຮູ້ສຶກວ່ານ້ອງໄດ້ຮັບການພັດທະນາທາງດ້ານຄວາມຮູ້, ຄວາມສາມາດ ແລະ ເຮັດໃຫ້ນ້ອງໝັ້ນໃຈໃນການສື່ສານກັບຄົນຕ່າງປະເທດ ແລະ ນ້ອງເຊື່ອວ່ານ້ອງຊິເອົາຄວາມຮູ້ນີ້ໄປພັດທະນາຕົນເອງ, ກໍຄືຄອບຄົວ ແລະ ສັງຄົມ ໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ, ສັງຄົມທີ່ດີຂຶ້ນ ແລະ ພັດທະນາປະເທດຊາດຕົວເອງ. ຫຼັງຈາກທີ່ນ້ອງໄດ້ມາຮຽນຢູ່ແຄບແລນ ນ້ອງຮູ້ສຶກວ່າອາຈານ ແລະ ໝູ່ເພື່ອນໄດ້ໃຫ້ຄວາມຊ່ວຍເຫຼືອໃນການປະກອບບົດຮຽນ ແລະ ຫຼັງຈາກທີ່ນ້ອງຮຽນຈົບຈາກແຄບແລນແລ້ວ ນ້ອງກໍຄິດວ່ານ້ອງຈະນຳເອົາຄວາມຮູ້ ແລະ ຄວາມສາມາດນຳໄປແລກປ່ຽນ ແລະ ເຜີຍແຜ່ທັດສະນະຄະຕິໃນການບໍລິຫານທຸລະກິດ ເພື່ອໃຫ້ເສດຖະກິດລາວໄດ້ຂະຫຍາຍໂຕ. ເພື່ອປະສົບການການຮຽນລະດັບໂລ